ຄົນ ນ້ອງມີມີດີໃຈຕື່ນເຕັ້ນຫຼາຍ ໄດ້ໄປເຫັນຂ່າວຊ່ອງ Top News ຊ່ອງຂ່າວຂອງປະເທດໄທ ຢູ່ທີວີໄທ ເພິ່ນໄດ້ເອົາຄລິບນ້ອງມີມີໄປອອກຊ່ອງຂ່າວທຸກຄົນ ຕື່ນເຕັ້ນຫຼາຍທຸກຄົນ. ຂ່າວທີ່ນ້ອງມີມີໄດ້ໄປທຳຄລິບເຜີຍແຜ່ທີ່ພະເຈົ້າຢູ່ຫົວຂອງຄົນໄທເນາະ ເພິ່ນໄດ້ໄປຢ້ຽມຢາມປະເທດລາວເນາະ ໃນມື້ວັນທີ 16 ຫາວັນທີ 18 ມີນາ ປີ 2026 ນີ້ເນາະທຸກຄົນ ທີ່ຜ່ານມາເນາະ. ໄດ້ເຫັນຄລິບແລ້ວຮູ້ສຶກວ່າຊຶ້ງນ້ຳຕາໄຫຼເລີຍແຫຼະທຸກຄົນເນາະ ທີ່ສອງທ່ານພະອົງເພິ່ນໄດ້ໄປຢ້ຽມຢາມປະເທດລາວເນາະ ແລ້ວເພິ່ນໄດ້ຂັບເຄື່ອງບິນໄປເອງທຸກຄົນ ຫຼືວ່າຍົນເນາະ ໄປຢ້ຽມຢາມຮອດປະເທດລາວດ້ວຍຕົນເອງທຸກຄົນ. ເຫັນແລ້ວໜ້າທຶ່ງນະທຸກຄົນ ແລ້ວກໍດີໃຈຫຼາຍ ເຫັນພາບບັນຍາກາດທີ່ເພິ່ນໄປທ່ຽວລາວເນາະ ແບບໄທລາວກໍສາຍສຳພັນຕໍ່ກັນ ເຊິ່ງກັນຕໍ່ກັນ ບ້ານພີ່ເມືອງນ້ອງກັນຫັ້ນແຫຼະເນາະທຸກຄົນ. ຂໍໃຫ້ສອງພະອົງຊົງພະຈະເລີນນະຄະ ຂອບພະຄຸນມາກໆທຸກຄົນ ໄດ້ເບິ່ງໄດ້ເຫັນພາບບັນຍາກາດ ໄດ້ເຫັນຄລິບ ຍາມໃດນ້ອງມີມີນະຕື່ນຕັນໃຈຫຼາຍ ແບບຊຶ້ງນ້ຳຕາໄຫຼນະທຸກຄົນ ແບບດີໃຈນະເນາະ ປະທັບໃຈໄດ້ເຫັນຄລິບພາບບັນຍາກາດແບບນີ້ ສອງຝັ່ງໄທລາວເຮົາເປັນບ້ານພີ່ເມືອງນ້ອງກັນ ມີຫຍັງກໍຊ່ອຍເຫຼືອຮັກແພງກັນເຊິ່ງກັນແລະກັນເນາະທຸກຄົນ. ດີໃຈຫຼາຍເນາະ ຂໍໃຫ້ສອງປະເທດຝັ່ງໄທລາວຮັກກັນຢ່າງໝັ້ນແກ່ນ ຄືຈັ່ງເຂົ້າໜຽວເນາະທຸກຄົນ ຮັກແພງກັນ. ຈັ່ງໃດກະຂອບພະຄຸນມາກໆ ຂໍໃຫ້ສອງພະອົງຊົງພະຈະເລີນ ຂໍໃຫ້ສອງຝັ່ງໄທລາວສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ. ຂອບພະຄຸນມາກໆ ດີໃຈຫຼາຍທຸກຄົນ.